ມື້ນີ້ກໍມາລາຍງານສະພາບແມ່ນ້ຳຂອງ ຢູ່ທີ່ສວນຫົວດອນ ບ້ານດອນຄູ ເມືອງຊະນະສົມບູນ ແຂວງຈຳປາສັກເນາະ. ນ້ຳຂອງກໍຖືວ່າຍັງຄືບໜ້າຂຶ້ນຢູ່ໃດ໋ພີ່ນ້ອງເອີຍ, ຝົນກໍຍັງຕົກຢູ່. ອັນນີ້ແມ່ນແມ່ນ້ຳຂອງເດີ ນີ້ເດີ. ອັນນີ້ຜູ້ຂ້າຖ່າຍຢູ່ສວນຂອງຂ້າພະເຈົ້າເອງເນາະ, ຖ່າຍຢູ່ສວນຂອງຂ້າພະເຈົ້າເອງ. ກໍຊິມີຕົ້ນໝາກພິກ ໝາກເຂືອ ໝາກຫຼາຍໆຊະນິດເນາະ. ໝາກຍັງສູງເຕີບຢູ່ດອກ ສວນນີ້ກໍດີ, ໝາກພິກກໍເກັບໄປເມື່ອວານນີ້ກໍຫຼາຍເຕີບ. ນີ້ຢູ່ສວນ ຍັງມີໝາກແຂ້ງຂົມກໍຫຼາຍເດີ, ຜັກບົວລະພອກ ບົວລະພາ ໝາກຫຸ່ງ ໝາກຫຸ່ງກໍຕົ້ນຕ່ຳຢູ່ເດ້ພີ່ນ້ອງເອີຍ, ໝາກຫຸ່ງກໍດີ ໝາກຫຸ່ງ ມີຫົວເຜືອກຫົວມັນ ຫົວເຜືອກກໍມີ ປູກເຜືອກປູກມັນ ຫຼາຍຊະນິດ ກ້ວຍອ້ອຍຊອຍປີ ທີ່ຜູ້ຂ້າປູກຫັ້ນເດ. ສຳລັບແມ່ນ້ຳຂອງກໍຮອດສ່ຳນັ້ນ ລາຍງານໃຫ້ພີ່ໃຫ້ນ້ອງເຮົາໄດ້ຮັບຮູ້ຮັບຊາບນຳກັນເນາະ. ພຸ້ນ ອັນນີ້ຢູ່ເທິງຫຼັງດອນ ໝາກເຂືອກໍງາມໆເດີ ໝາກເຂືອນີ້ ໝາກເຂືອ ມາ ມາ ອັນນີ້ແມ່ນຢູ່ທີ່ສວນຫົວດອນຂອງຂ້າພະເຈົ້າເອງເດີພີ່ນ້ອງເດີ ນີ້ເດີ. ຊິມີເທົ່ານັ້ນແຫຼະ ຖ່າຍໃຫ້ເບິ່ງສ່ຳນີ້ ມື້ໜ້າຊິຖ່າຍໃໝ່.